ເດ້ ສະບາຍດີຍາມແລງໆເດີຈ້າທຸກຄົນ. ໃຈຮ້ອນເດ້ ສັນກຳລັງກ່າວຢູ່. ອະໄລນະ ວ່າມາ. ຖ່າຍຮູບລົງເຟສບຸກ. ມີຄື້ນມາແຊກແຊງເນາະ ຂໍອະໄພ. ມາຕິດຕາມຂ່າວຝົນຟ້າອາກາດເດີ ຊ່ວງແລງໆ. ເຈ້ລອຍເປັນແນວໃດເນາະທາງພຸ້ນເນາະ ແລ້ວກະຄູລິກ ຂອບອົກຂອບໃຈເດີທີ່ວ່າກົດໄລ ກົດແຊ ກົດຄອມເມັນເປັນກຳລັງໃຈມາໃຫ້ເນາະ. ແບບອັນນີ້ກະ ມື້ນີ້ກະຮູ້ສຶກວ່າເມື່ອຍໜ້ອຍໜຶ່ງເນາະ ແລ້ວກະຊິເອົາທຳມະຊາດເມືອຝາກເພື່ອນໆໝົດທຸກຄົນເດີຈ້າ. ເນີ້ຍ ເປັນຕົ້ນກໍຄືທາງຝັ່ງໄທເນາະ ເພື່ອນຍິງ ເພື່ອນຍິງໜ້າຈະເຫັນ ໄມ້ອີສັນເປີດກ້ອງໜ້າຈ້າ. ອໍ ຄື້ນມັນເຂົ້າມາລົບກວນ. ເວລານັກຂ່າວມາອອກອາກາດນີ້ມັນມີຄື້ນເນາະ ເພາະວ່າຢູ່ເທິງພູນີ້ສັນຍານບໍ່ຄ່ອຍດີ ຄື້ນມັນມາຕັດເປັນຕອນເປັນຕອນ. ຈັ່ງໃດກໍຂໍອະໄພເດີຈ້າ.